ຍາກາດຍາມເຊົ້າພີ່ນ້ອງ ແຄມນ້ຳຊອງ ວັງວຽງ. ຖ້າຜູ້ໃດເຄີຍມາວັງວຽງກໍຊິເຫັນຕູບຢູ່ນີ້ເນາະ ຕູບປະມານເຈັດແປດຫຼັງ. ຕອນນີ້ຂ້າພະເຈົ້າພັກຢູ່ໂຮງແຮມກົງກັນຂ້າມກັບຕູບນີ້ແຫຼະ. ລືມຊື່ໂຮງແຮມ ຄັນພັກ ກະດີຫຼາຍ ແຕ່ເຊົ້າມື້ນີ້ ເຊົ້າວັນພຸດ. ສະຫວັນພູເຂົານີ້ເນາະ ເປັນພູຜາ ເປັນກ້ອນຫີນ ເປັນຜາຕັ້ງຢູ່ ສະຫວັນໃຫຍ່ແຮງ. ປົກກະຕິເຂົາເຈົ້າຊິຂີ່ບາລູນເນາະ ຂຶ້ນແຖວນີ້ ແຕ່ວ່າບໍ່ເຫັນເລີຍມື້ນີ້ ບໍ່ເຫັນບາລູນຂຶ້ນ ເຫັນແຕ່ຂີ່ຈ້ອງຫັ້ນ. ວ່າຊິຕື່ນເຊົ້າໆມາເບິ່ງບາລູນ ພາທ່ານຜູ້ຊົມມາເບິ່ງບາລູນ ບໍ່ເຫັນເລີຍມື້ນີ້. ສົງໄສເຂົາເຈົ້າຫຼິ້ນປາຕີ້ໂຟມມື້ຄືນນີ້ເມື່ອຍ ເພາະວ່າມື້ຄືນນີ້ເປັນມື້ວັນທີ 16 ເນາະ ເປັນມື້ຫຼິ້ນສົງການ ມື້ສຸດທ້າຍເນາະ ເຂົາເຈົ້າມີປາຕີ້ໂຟມຢູ່ພຸ້ນ ຢູ່ບຸດຢູ່ຝັ່ງພຸ້ນເນາະ ພຸ້ນ ໜ້າຈະເມື່ອຍເນາະ ເຊົ້າມື້ນີ້ ກໍເລີຍບໍ່ເຫັນເຂົາເຈົ້າຂີ່ບາລູນມື້ນີ້. ຫຼືອາດຈະເປັນສວຍໆໜ້ອຍໜຶ່ງກໍບໍ່ຮູ້ລະ ກະຊິເບິ່ງຕໍ່ໄປ ຖ້າເຫັນແລ້ວຈະຖ່າຍໃຫ້ທ່ານຜູ້ຊົມເບິ່ງຕື່ມ. ໂອ້ ບາລູນໜ່ວຍໜຶ່ງໂຜ່ຂຶ້ນຢູ່ກາງເມືອງ. ນີ້ບັນຍາກາດໂຮງແຮມ. ອັນນີ້ແມ່ນຂົວຂ້າມໄປອີກຝັ່ງໜຶ່ງເນາະ. ຂົວໄມ້ ສາມາດເອົາລົດຈັກຂ້າມ ຫຼືວ່າຍ່າງຂ້າມ ແຕ່ບໍ່ສາມາດເອົາລົດໃຫຍ່ຂ້າມໄດ້. ສ່ວນຫຼາຍກໍແມ່ນຍ່າງຂ້າມເນາະ ເພາະວ່າສ່ວນນັ້ນມັນບໍ່ເຫັນເປັນທາງລົດຈັກ ເປັນແວ່ງ ມັນຈະຍ່າງຂ້າມ. ນ້ຳຊອງວັງວຽງ ສາຍໄຫຼເຢັນ. ຕອນແລງນີ້ເຮົາກໍຊິມີນັກທ່ອງທ່ຽວຂີ່ເຮືອພາຍັບ ພາຍເຮືອພາຍັບເຕັມແຖວນີ້ແຫຼະ. ມື້ວານນີ້ວ່າຈະພ ພາຍເຮືອ ພາຍຍັບ ແຕ່ວ່າມັນຄ່ຳກໍບໍ່ທັນ. ຄິດວ່າມື້ນີ້ຈະລອງໄປພາຍລອງເບິ່ງ. ໂອ້ ອັນນີ້ແມ່ນເຮືອນັກທ່ອງທ່ຽວເນາະ ແຕ່ເຊົ້າເລີຍ ເປັນເຮືອຈັກລ່ອງລົງມາແຕ່ພຸ້ນ ນ້ຳຊອງເນາະ ອອກແຕ່ເທິງພຸ້ນລົງມາ. ໂອ້ ລອດເຂົ້າກ້ອງຂົວນີ້ເລີຍ ແນ່ນອນຫຼາຍ. ອາກາດຍາມເຊົ້າກໍຊິເປັນປະມານນີ້ເດີ. ເຊົ້າເນາະ ນີ້ຄືບັນຍາກາດຍາມເຊົ້າ ໃນສະຖານທີ່ວັງວຽງເນາະ ເມືອງວັງວຽງ. ນີ້ແມ່ນນ້ຳຊອງ ແລ້ວກໍຊິມີອາກາດແບບຊີ້ເນາະ ຢູ່ນ້ຳຊອງວັງວຽງ. ມື້ນີ້ແມ່ນວັນທີ 17 ເດືອນ 4 ປີ 2024 ເນາະ. ຫຼັງຈາກມື້ວານນີ້ໄດ້ມາຫຼິ້ນປີໃໝ່ສົງການຢູ່ທີ່ວັງວຽງ ກໍໄດ້ພັກຢູ່ທີ່ໂຮງແຮມເນາະ ຕິດກັບແຄມນ້ຳຊອງເລີຍ. ຄືນນີ້ໄດ້ອາບນ້ຳຢູ່ນີ້ ສະນ້ຳ ນ້ຳໃສເຢັນດີ. ຕື່ນເຊົ້າມາກະອາກາດເຊົ້າໆ ຕອນນີ້ເວລາ 6 ໂມງເນາະ ແຕ່ວ່າມີແສງແດດແລ້ວ ພວກເຮົາເຫັນ ຈ້ອງນ້ອຍໆຢູ່. ໂອ້ ເຈົ້າຂີ່ເບິ່ງພູເຂົາເນາະ. ຖ້າທ່ານຜູ້ຊົມທ່ານໃດມັກຄວາມສະຫງົບງຽບເນາະ ມັກບັນຍາກາດງຽບໆ ທຳມະຊາດ ທຳມະຊາດນີ້ ແນະນຳເລີຍ ວັງວຽງເນາະ ເປັນສະຖານທີ່ທີ່ແບບເໝາະສຳລັບການພັກຜ່ອນ ເວລາທີ່ເຮົາເຮັດວຽກເຮັດງານແລ້ວເຮົາຄຽດກັບວຽກກັບງານເນາະ ມາຜ່ອນຄາຍ ມາຄາຍຄຽດ ສະຖານທີ່ວັງວຽງນີ້ເໝາະສຳລັບທຸກໆທ່ານເນາະ. ຕື່ນເຊົ້າມາກໍຊິເຫັນພູຜາ ເຫັນນ້ຳຊອງ ເຫັນນັກທ່ອງທ່ຽວພາຍເຮືອ ວິຖີຊີວິດຊາວບ້ານແຄມນ້ຳຊອງ. ໂອ້ ຫຼາກຫຼາຍ ຕ້ອງມາເລີຍ. ແນ່ນອນບໍ່ຜິດຫວັງເນາະ ຖ້າຜູ້ໃດໄດ້ມາເບິ່ງ ມາຊົມ ມາພັກຜ່ອນຢ່ອນໃຈໃນດິນແດນທຳມະຊາດແຫ່ງນີ້ເນາະ ກໍຄືວັງວຽງ ແຂວງວຽງຈັນ ສປປ ລາວເນາະ. ເຊິ່ງມາຂຶ້ນທາງດ່ວນມາແຕ່ນະຄອນຫຼວງວຽງຈັນນີ້ປະມານ 1 ຊົ່ວໂມງພີ່ນ້ອງ ຂຶ້ນທາງດ່ວນມາ 1 ຊົ່ວໂມງມາ ພໍດີເລີຍ ບໍ່ໃກ້ແລ້ວກໍບໍ່ໄກ. ຂັບລົດ 1 ຊົ່ວໂມງມາຮອດເລີຍເນາະ ສຳລັບສະຖານທີ່ແຫ່ງນີ້ ກໍມີຫຼາຍບ່ອນໃຫ້ນັກທ່ອງທ່ຽວໄປຮັບຊົມຮັບເບິ່ງເນາະ ສະຖານທີ່ຕ່າງໆ ແຫຼ່ງທຳມະຊາດ ໂອ້ ມີຫຼາຍ. ເຊິ່ງວ່າມື້ນີ້ຂ້າພະເຈົ້າກໍຊິພາທ່ານຜູ້ຊົມໄປເບິ່ງສະຖານທີ່ຕ່າງໆເນາະ ຮັບເບິ່ງຮັບຊົມທຳມະຊາດ. ລໍຕິດຕາມພີ່ນ້ອງໃນ EP ຕໍ່ໄປ ຫຼືວ່າໃນຄລິບຕໍ່ໄປ. ດຽວຈະອັບເດດໃຫ້ເບິ່ງເລື້ອຍໆເນາະ ກ່ຽວກັບການຮັບຊົມທຳມະຊາດຢູ່ໃນສະຖານທີ່ແຫຼ່ງທ່ອງທ່ຽວທຳມະຊາດໃນເມືອງວັງວຽງນີ້. ໂອເຄ ນັ້ນກໍຈະຂໍໂຕລາໄປກ່ອນ. ລໍຕິດຕາມເນາະ ພົບກັນໃໝ່ໃນຄລິບໜ້າເນາະ. ບາຍບາຍ.